ຂໍເຊີນພະນັກງານອອກເລກລາງວັນໄດ້ອອກມາປະຈຳໜ້າທີ່. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກສູນກາງແນວລາວສ້າງຊາດ ໄດ້ໃຫ້ກຽດອອກມາປະຈຳໜ້າທີ່ ເພື່ອທຳການອອກເລກລາງວັນ, ຂໍຮຽນເຊີນ. ສະຫຼາກພັດທະນາ 5/45 ຊື້ໜຶ່ງເກມສາມາດລຸ້ນໄດ້ສາມລາງວັນ. ລາງວັນທີໜຶ່ງ ຕ້ອງຖືກຫ້າໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ມູນຄ່າລາງວັນເລີ່ມຕົ້ນ 1 ຕື້ 250 ລ້ານກີບ, ລວມມີອັດຕາລາງວັນ. ສະຫຼາກພັດທະນາ 5/45 ໜ່ວຍທີໜຶ່ງ ໄດ້ແກ່ໝາຍເລກ 28 ໝາຍເລກ 28. ລາງວັນທີສອງ ຕ້ອງຖືກສີ່ໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້, ລາງວັນລະ4 ລ້ານກີບ, ລວມມີອັດຕາລາງວັນ. ໜ່ວຍທີສອງໄດ້ແກ່ ໝາຍເລກ 35 ໝາຍເລກ 35. ແລະ ລາງວັນທີສາມ ຕ້ອງຖືກສາມໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້, ລາງວັນລະ52,631 ກີບ, ລວມມີອັດຕາລາງວັນ. ໜ່ວຍທີສາມໄດ້ແກ່ ໝາຍເລກ 18 ໝາຍເລກ 18. ສຳລັບລາງວັນທີໜຶ່ງ ກໍລະນີມີເງິນລາງວັນສະສົມ ແມ່ນຈະໄດ້ບວກເພີ່ມກັບລາງວັນເລີ່ມຕົ້ນ, ແບ່ງປັນລາງວັນຕາມຈຳນວນຂອງຜູ້ຖືກລາງວັນຕົວຈິງ. ໜ່ວຍທີສີ່ ໄດ້ແກ່ ໝາຍເລກ 41 ໝາຍເລກ 41. ສະຫຼາກພັດທະນາ 5/45 ນຳໃຊ້ໜ່ວຍບານທັງໝົດ45 ໜ່ວຍບານ ໃນການສ່ຽງເອົາຫ້າໜ່ວຍບານມາເປັນຜົນການອອກເລກລາງວັນ. ແລະ ໜ່ວຍທີຫ້າ ໄດ້ແກ່ ໝາຍເລກ 42 ໝາຍເລກ 42. ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ.